ເຈົ້າໜ້າທີ່ຂອງໄທທະລາຍເຄືອຂ່າຍໄທລາວລວບແກັງໂຈລະກຳລົດຈັກຂ້າມຊາດ ສົ່ງຂາຍຢູ່ຝັ່ງ ສປປ ລາວ ພ້ອມກັບຍຶດຂອງກາງທັງໝົດຈຳນວນ 15 ຄັນ. Time to share. ສະບາຍດີທ່ານຜູ້ຊົມ ແລະກະສະບາຍດີໄປເຖິງຄົນລາວທີ່ວ່າຢູ່ຕ່າງປະເທດ ທັງສະຫະລັດອາເມລິກາ ແລະກະຝຣັ່ງ ແລະກະປະເທດອື່ນໆ ແລະພີ່ນ້ອງຊາວໄທ. ສຳລັບຫົວຂໍ້ຂ່າວທີ່ເຮົາຈະນຳສະເໜີກະຄື ເຈົ້າໜ້າທີ່ຂອງໄທທະລາຍເຄືອຂ່າຍໄທລາວລວບແກັງໂຈລະກຳລົດຈັກຂ້າມຊາດ ກະຄືສົ່ງຂາຍຢູ່ຝັ່ງ ສປປ ລາວ ພ້ອມກັບຍຶດຂອງກາງທັງໝົດແມ່ນ 15 ຄັນ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈສຳນັກຂ່າວ CIA ປະເທດໄທ. ເມື່ອວັນທີ 25 ກຸມພາ 2026 ຜູ້ກຳກັບການສະຖານີຕຳຫຼວດພູທອນສາມໂຄກ ແລະກະຊຸດສືບສວນ ຮ່ວມກັນຖະແຫຼງຜົນຂອງການຈັບກຸມເຄືອຂ່າຍໂຈລະກຳລົດຈັກລາຍໃຫຍ່ ຫຼັງຂະຫຍາຍຜົນລວບຜູ້ຕ້ອງຫາສາມລາຍ ຄື ທ້າວ ທິນນະກອນ ທ່າອຸໂມງ ອາຍຸ 26 ປີ ເປັນຄົນຂັບລົດຂົນສົ່ງ ແລະກະເຍົາວະຊົນອີກສອງລາຍ ກໍຄື ທ້າວ ນິທັດ ອາຍຸພຽງແຕ່ 16 ປີ ແລະກະທ້າວ ພິພັດພົງ ອາຍຸ 17 ປີເທົ່ານັ້ນ ເຮັດໜ້າທີ່ອອກເຄື່ອນໄຫວລັກຊັບ ພ້ອມກັບກວດຍຶດຂອງກາງເປັນລົດຈັກທັງໝົດແມ່ນ 15 ຄັນ ແລະກະລົດກະບະຕູ້ທຶບໜຶ່ງຄັນທີ່ໃຊ້ຂົນສົ່ງ. ການຈັບກຸມຄັ້ງນີ້ເລີ່ມຈາກການຄົນຮ້າຍໂຈລະກຳລົດຈັກຮອນດາ PCX 160 ໃນເຂດພື້ນທີ່ອຳເພີສາມໂຄກ ເມື່ອວັນທີ 13 ກຸມພາ 2026 ທີ່ຜ່ານມາ. ຊຸດສືບສວນໄດ້ໄລ່ກວດກ້ອງວົງຈອນປິດ ຈົນພົບເບາະແສລົດກະບະຕູ້ທຶບຍີ່ຫໍ້ອີຊູຊູ ລຸ້ນດີແມັກ ສີຂາວ ໝາຍເລກທະບຽນກະຄື 3 ທສ 8872 ກຸງເທບມະຫານະຄອນ ທີ່ໃຊ້ບັນທຸກລົດຂອງກາງຫຼົບໜີ ກ່ອນຈະຂະຫຍາຍຜົນຈັບກຸມຜູ້ຕ້ອງຫາທັງໝົດໃນເຂດພື້ນທີ່ຈັງຫວັດນົນທະບູລີ ແລະ ຈັງຫວັດປະທຸມທານີຂອງປະເທດໄທ. ຄືເປີດລາຍການລົດຂອງກາງສາມາດກວດສອບໄດ້ທີ່ ສພ ສາມໂຄກ. ຈາກການປະຕິບັດການຄັ້ງນີ້ ເຈົ້າໜ້າທີ່ສາມາດກວດຍຶດລົດຈັກທັງໝົດແມ່ນ 15 ຄັນ ເຊິ່ງຖືກໂຈລະກຳມາຈາກຫຼາຍພື້ນທີ່ ດັ່ງຕໍ່ໄປນີ້. ກຸ່ມລົດທີ່ກວດຍຶດໄດ້ຈາກທ້າວ ທິນນະກອນ ຜູ້ທີ່ວ່າຂັບລົດຂົນສົ່ງ ກະຄືມີຮອນດາ PCX 160 ສີເທົາດຳ ທະບຽນກະຄື 1 ກທ 2946 ສະແກ້ວ ຖືກລັກຈາກພື້ນທີ່ສາມໂຄກ ແລະ ຕໍ່ມາກະເປັນລົດຮອນດາເວບ 125i ສີເທົາ ທະບຽນກະຄື 7 ຄພ 8228 ກທມ ຖືກລັກຈາກພື້ນທີ່ປະຕູນ້ຳຈຸລາ ແລະ ຄັນຕໍ່ມາກະຄືຮອນດາເວບ 110i ສີນ້ຳເງິນ ຫຼືວ່າສີຟ້າເທົາ ປ້າຍທະບຽນກະຄື 1 ກລ 7876 ສຸລິນ ຖືກລັກຈາກພື້ນທີ່ຄອງຫຼວງ ແລະ ຕໍ່ມາກະຈະເປັນຮອນດາເວບ 110i ສີດຳ ທະບຽນ 1 ຄສ 2972 ກທມ. ກຸ່ມລົດທີ່ໃຊ້ກໍ່ເຫດ ແລະກະກວດຍຶດເພີ່ມເຕີມຈາກເຍົາວະຊົນທັງສອງຄົນ ກະຈະມີຮອນດາເວບ 110i ສີນ້ຳເງິນ ຫຼືວ່າສີຟ້າເທົາ ປ້າຍທະບຽນກະຄື 1 ກລ 7024 ສະໝຸດສາຄອນ ແລະ ຕໍ່ມາກະຈະເປັນຮອນດາເວບ 110 ສີແດງ ປ້າຍທະບຽນກະຄື ກກມ 294 ປະທຸມທານີ ລົດໃຊ້ກໍ່ເຫດ ແລະ ຕໍ່ມາກະຈະເປັນຮອນດາເວບ 110i ສີດຳ ທະບຽນກະຄື 1 ກຕ 2924 ສະແກ້ວ ຖືກລັກຈາກພື້ນທີ່ຄູຄົດ ແລະ ຕໍ່ມາກະຈະເປັນຮອນດາ PCX ສີແດງ ທະບຽນ 3 ຄຫ 1185 ກທມ ຖືກລັກຈາກພື້ນທີ່ບາງບົວທອງ ແລະ ຕໍ່ມາກະຈະເປັນຢາມາຮາ ເອັນແມັກ ສີຂາວ ກະຄືປ້າຍທະບຽນ 9 ຄພ 3108 ກທມ ຖືກລັກຈາກພື້ນທີ່ບາງບົວທອງ ແລະ ຕໍ່ມາກະຈະເປັນຮອນດາເວບ 110i ສີດຳ ທະບຽນ 4 ຄຄ 7598 ກທມ ຖືກລັກຈາກພື້ນທີ່ບາງບົວທອງ ແລະ ຕໍ່ມາກະຈະເປັນຮອນດາ ຈີອໍໂນ ກະຄືສີເທົາ ບໍ່ຊາບທະບຽນ ຖືກລັກຈາກພື້ນທີ່ບາງບົວທອງ ແລະ ຕໍ່ມາກະຈະເປັນຮອນດາເວບ 110i ສີດຳເທົາ ແລະກະປ້າຍທະບຽນກະຄື 1 ກພ 9738 ກຳແພງເພັດ ຖືກລັກຈາກພື້ນທີ່ວັງນ້ອຍ ແລະກະລົດຈັກອື່ນໆ ລວມທັງໝົດແມ່ນ 15 ຄັນ. ຜູ້ຕ້ອງຫາຮັບສາລະພາບວ່າເຄີຍກໍ່ເຫດສົ່ງລົດໄປແລ້ວກວ່າ 25 ຄັນ ໃຫ້ກັບນາຍທຶນທີ່ຈັງຫວັດນະຄອນພະນົມ ເພື່ອສົ່ງຕໍ່ໄປຍັງພື້ນທີ່ຂອງ ສປປ ລາວ ໂດຍຈະໄດ້ຄ່າຈ້າງກະຄືຄັນລະ 2,500 ບາດ. ເບື້ອງຕົ້ນຖືກແຈ້ງຂໍ້ຫາກະຄືຮ່ວມກັນລັກຊັບໃນເວລາກາງຄືນ ໂດຍໃຊ້ຍານພາຫະນະ ຫຼືວ່າຮັບຂອງໂຈນ. ຂະນະນີ້ຕຳຫຼວດພວມຢູ່ໃນຂັ້ນຕອນຂອງການຂະຫຍາຍຜົນຕິດຕາມຕົວນາຍທຶນ ແລະກະເຄືອຂ່າຍທີ່ເຫຼືອມາເຄື່ອນໄຫວຕາມກົດໝາຍຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວເນາະ ເລື່ອງຂອງການໂຈລະກຳລົດ ກະຄືຮ່ວມກັນລະຫວ່າງໄທ ແລະ ລາວ ກະຄືທາງພື້ນທີ່ຂອງຝັ່ງໄທກະຈະເປັນການໂຈລະກຳລົດ ແລະກະທາງຝັ່ງລາວກະຈະເຮັດໜ້າທີ່ໃນການຂາຍລົດ. ນັບວັນນັບເພີ່ມຂຶ້ນສຳລັບຂະບວນການລັກລົດທີ່ປະເທດໄທ ແລະກະມາຂາຍຢູ່ທາງຝັ່ງລາວ ກະຄືເຮົາເຫັນນຳກັນ ແລະຂ່າວອອກມາຢ່າງຕໍ່ເນື່ອງ. ຄວາມຕ້ອງການລົດຈາກຝັ່ງໄທຢູ່ໃນລາວນີ້ກະຖືວ່າຄ່ອນຂ້າງທີ່ຈະສູງ. ບາງທີໄວລຸ້ນລາວກະຂ້າມໄປຝັ່ງໄທເພື່ອທີ່ຈະໄປລັກລົດ ແລະກະເອົາມາຂາຍຢູ່ຝັ່ງລາວ ເພາະວ່າມັນໄດ້ລາຄາດີ ໄດ້ຄັນລະ 2 ໝື່ນ ຂໍອະໄພ ໄດ້ຄັນລະ 2500 ບາດ ສຳລັບຜູ້ຂົນສົ່ງ. ຖ້າຄົນປົກກະຕິກໍຄືຊິບໍ່ເຮັດດອກ ເພາະວ່າມັນບໍ່ຄຸ້ມຄ່າກັບສິ່ງທີ່ມັນຈະເກີດຂຶ້ນ ກໍຄືຄ່າຕອບແທນມັນໜ້ອຍ ມັນບໍ່ຄຸ້ມທີ່ຈະສ່ຽງແມ້ແຕ່ໜ້ອຍດຽວເນາະ. ອັນນີ້ກໍສຳລັບກຸ່ມທີ່ວ່າເຂົາເຈົ້າໂຈລະກຳລົດ ຫຼືວ່າລັກລົດຈາກຝັ່ງໄທມາຂາຍຢູ່ຝັ່ງລາວ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືຊາວລຳປາງໜີຈາກແກັງຄອລເຊັນເຕີໃນ ສປປ ລາວ ກໍຄືຖືກຂັງ ແລະກໍອົດເຂົ້າ 4 ວັນ ດື່ມນ້ຳໃນຮ່ອງນ້ຳເພື່ອປະທັງຊີວິດ. ອັນນີ້ເປັນຂ່າວທີ່ເກີດຂຶ້ນຈາກທາງປະເທດໄທເນາະ ກໍຄືໄດ້ເນື້ອໃນຂອງຂ່າວມາຈາກເພຈອະມະລິນທີວີ. ໃນວັນທີ 27 ກຸມພາ 2026 ອະນຸກຳມະການຂັບເຄື່ອນວຽກງານສິດທິມະນຸດ ກໍຄືຈັງຫວັດລຳປາງ ລົງພື້ນທີ່ບ້ານພັກແຫ່ງໜຶ່ງໃນອຳເພີວັງເໜືອ ຈັງຫວັດລຳປາງ ພາຍຫຼັງໄດ້ຮັບຮ້ອງຮຽນ ກໍຄືຂໍຄວາມຊ່ວຍເຫຼືອຈາກຍິງສາວໄວ 23 ປີ ເຊິ່ງວ່ານາມສົມມຸດເປັນນາງສາວເອ ຊາວລຳປາງ ເຊິ່ງຖືກຫຼອກໄປເຮັດວຽກແກັງຄອລເຊັນເຕີທີ່ປະເທດລາວ ກ່ອນຈະຫາທາງຫຼົບໜີກັບຄືນບ້ານໄດ້ສຳເລັດ. ຜູ້ເສຍຫາຍເລົ່າວ່າ ເມື່ອປະມານ 3 ຫາ 4 ເດືອນກ່ອນ ກຳລັງຊອກຫາວຽກເຮັດງານທຳ ແລະກໍໄປພົບກັບປະກາດຮັບສະໝັກວຽກແອດມິນຂາຍເຄື່ອງອອນລາຍຜ່ານໂຊຊຽວ ໂດຍອ້າງວ່າເຮັດວຽກໃນພື້ນທີ່ອຳເພີຊຽງແສນ ຈັງຫວັດຊຽງລາຍ ລາຍໄດ້ເດືອນລະປະມານ 20,000 ຫາ 30,000 ບາດ ຈຶ່ງຕັດສິນໃຈຕິດຕໍ່ ແລະກໍເດີນທາງໄປຕາມນັດ. ແຕ່ເມື່ອໄປຮອດກັບຖືກພາຂຶ້ນເຮືອຂ້າມຟາກໄປຍັງຝັ່ງ ສປປ ລາວ ແລະກໍຖືກນຳຕົວເຂົ້າໄປຍັງອາຄານແຫ່ງໜຶ່ງ ກ່ອນຖືກຍຶດໂທລະສັບ ແລະກໍເອກະສານທັງໝົດ. ຈາກນັ້ນຖືກຂັງໄວ້ທີ່ຊັ້ນ 8 ຂອງຕຶກ ລວມກັນກັບຄົນໃໝ່ອີກສອງຄົນ ເປັນຍິງໜຶ່ງຊາຍໜຶ່ງ. ຜູ້ເຄາະຮ້າຍຖືກຂັງໂດຍບໍ່ໄດ້ກິນອາຫານດົນເຖິງ 4 ວັນ, ຕ້ອງອາໄສດື່ມນ້ຳຈາກຮ່ອງນ້ຳເພື່ອປະທັງຊີວິດທຸກໆວັນ ຕັ້ງແຕ່ 8 ໂມງຫາ 23 ໂມງ ຈະຖືກພາລົງໄປຊັ້ນ 4 ເພື່ອລໍຖ້າສະແກນໃບໜ້າ ແລະກໍເຮັດວຽກ. ຫາກເຮັດຍອດເງິນບໍ່ໄດ້ຕາມທີ່ກຳນົດ ກໍຈະບໍ່ໄດ້ກິນອາຫານ. ໜຶ່ງໃນຜູ້ຖືກຂັງ ເຊິ່ງເປັນຊາຍຊາວລຳພູນ ແອບຈັບເອົານ້ຳດື່ມຂອງຊາວຈີນໃນຕຶກ ຖືກທຳຮ້າຍຈົນຮ້ອງຂໍຊີວິດ, ສ້າງຄວາມຫວາດກົວໃຫ້ກັບທຸກຄົນທີ່ຢູ່ໃນສະຖານທີ່ດັ່ງກ່າວ. ຈົນກະທັ່ງວັນທີ 4 ບັນຊີຜູ້ເຄາະຮ້າຍເຮັດວຽກຖືກລະງັບ ຈຶ່ງຖືກສົ່ງຕົວໄປຂາຍຕໍ່ໃຫ້ກັບທີມອື່ນ. ໃນລະຫວ່າງລໍຖ້າປ່ຽນຕົວ, ຜູ້ເຄາະຮ້າຍອາໄສຈັງຫວະທີ່ວ່າຜູ້ຄຸມເຜີ ກໍຄືຄວ້າເອກະສານ ແລ້ວກໍແລ່ນອອກຈາກພື້ນທີ່ດັ່ງກ່າວໄປຫາລົດ ແລ້ວກໍຂໍຄວາມຊ່ວຍເຫຼືອຈາກເຈົ້າໜ້າທີ່ກວດຄົນເຂົ້າເມືອງທີ່ຢູ່ບໍ່ໄກ. ເຖິງວ່າຈະຖືກປັບໃໝເປັນເງິນ 500 ບາດ ເນື່ອງຈາກຢູ່ເກີນກຳນົດ 1 ວັນ ແລະກໍບໍ່ມີເງິນຕິດຕົວ, ແຕ່ກໍໄດ້ຮັບຄວາມຊ່ວຍເຫຼືອຈາກຜູ້ທີ່ວ່າໃຈບຸນໃຫ້ຄ່າລົດທົວເດີນທາງກັບບ້ານທີ່ລຳປາງ. ຢ່າງໃດກໍຕາມ, ຫຼັງຈາກກັບເຖິງບ້ານ ກັບຖືກຊາຍທີ່ອ້າງວ່າເປັນຄົນຄຸມຕຶກ ກໍຄືໂທໄປຂົ່ມຂູ່ຜ່ານເຟສບຸກ ກໍຄືເຕືອນຫ້າມແຈ້ງຕຳຫຼວດ, ຖ້າບໍ່ດັ່ງນັ້ນຈະສົ່ງຄົນໄປທຳຮ້າຍຮ່າງກາຍເຖິງບ້ານ, ເຮັດໃຫ້ຜູ້ເຄາະຮ້າຍມີຄວາມຫວາດກົວ. ຕໍ່ມາມີໝາຍຮຽກຈາກຕຳຫຼວດສອງສະບັບ ກໍຄືຄາດວ່າຈະກ່ຽວຂ້ອງກັບບັນຊີມ້າ, ເຮັດໃຫ້ຜູ້ເຄາະຮ້າຍຕັດສິນໃຈອອກມາຂໍຄວາມຊ່ວຍເຫຼືອ ພ້ອມເປີດເຜີຍວ່າ ພາຍໃນອາຄານດັ່ງກ່າວ ຄາດວ່າຍັງມີຄົນໄທຖືກກັກຂັງຢູ່ປະມານ 200 ຄົນ ເພື່ອລໍຖ້າການຊ່ວຍເຫຼືອ. ຜູ້ເຄາະຮ້າຍຍັງຝາກເຕືອນວ່າ ໃນປັດຈຸບັນຂະບວນການທີ່ຈະອ້າງວ່າເຮັດວຽກທີ່ອຳເພີຊຽງແສນ ຈັງຫວັດຊຽງລາຍ ແຕ່ວ່າເມື່ອໄປຮອດກັບຖືກພາຂ້າມຟາກໄປຝັ່ງ ສປປ ລາວ ເຮັດໃຫ້ຄົນທີ່ບໍ່ທັນໄດ້ລະວັງ ກໍຄືຕົກເປັນເຫຍື່ອ, ໂດຍຊາບວ່າມີໄວໜຸ່ມໃນພື້ນທີ່ອຳເພີວັງເໜືອຫຼາຍຄົນຖືກຫຼອກໃນລັກສະນະດຽວກັນ ແລະກໍກຽມແຈ້ງຄວາມໄວໆນີ້. ວອນໜ່ວຍງານທີ່ກ່ຽວຂ້ອງຊ່ວຍເລັ່ງເລື່ອງຂອງການຊ່ວຍເຫຼືອເຫຍື່ອທີ່ວ່າຕົກຄ້າງ ແລະກໍດຳເນີນການກັບຂະບວນການດັ່ງກ່າວຢ່າງຈິງຈັງ. ອັນນີ້ກໍຄືເນື້ອໃນຂອງຂ່າວເນາະ, ເລື່ອງນີ້ເທັດຈິງຈັ່ງໃດກໍຍັງບໍ່ຮູ້ເທື່ອ, ລໍຖ້າຕິດຕາມຄວາມຄືບໜ້າ. ຖ້າວ່າມີຄວາມຄືບໜ້າຂຶ້ນມາ ເຮົາເອງກໍຈະນຳສະເໜີເພີ່ມເຕີມເນາະ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.